ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ. ຫົວຂໍ້ຂ່າວສຳຄັນມີດັ່ງນີ້: ອາຊຽນຈະພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດຫຼາຍວຽກງານທີ່ສຳຄັນ. ການຫ້າມສົ່ງອອກໄມ້ທີ່ບໍ່ແມ່ນຜະລິດຕະພັນສຳເລັດຮູບ ແລະ ເຄື່ອງປ່າຂອງດົງໄປຕ່າງປະເທດ ຕາມຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ຈະບໍ່ມີຜົນກະທົບໃດໆຕໍ່ການພົວພັນຮ່ວມມືກັບປະເທດເພື່ອນບ້ານ. ແຂວງຈຳປາສັກກຽມຫຼາຍກິດຈະກຳເພື່ອສ້າງຂະບວນການຕ້ອນຮັບວັນປະກາດໃຊ້ລັດຖະທຳມະນູນວັນທີ 15 ສິງຫາ. ລັດຖະບານຫວຽດນາມຈະອອກນະໂຍບາຍເພີ່ມຕື່ມເພື່ອສະໜັບສະໜູນການລົງທຶນເຂົ້າໃສ່ຂະແໜງທ່ອງທ່ຽວ. ຮົງກົງຂອງຈີນ ຄາດຄະເນວ່າຈະສາມາດສະຫຼຸບການເຈລະຈາການຄ້າເສລີກັບອາຊຽນໃຫ້ສຳເລັດໃນທ້າຍປີນີ້. ຕໍ່ໄປແມ່ນລາຍລະອຽດຂອງຂ່າວ. ອາຊຽນຈະພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດຫຼາຍວຽກງານທີ່ສຳຄັນ, ໂດຍສະເພາະແຜນວຽກ, ແຜນງານ ແລະ ໂຄງການອື່ນໆຈຳນວນໜຶ່ງທີ່ຍັງບໍ່ທັນສຳເລັດ, ເພື່ອຮັບປະກັນໃຫ້ວຽກງານເຫຼົ່ານີ້ບັນລຸຕາມເປົ້າໝາຍທີ່ຕັ້ງໄວ້ໃນປີ 2025. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ມີຄຳເຫັນກ່າວໄຂກອງປະຊຸມລັດຖະມົນຕີເສດຖະກິດອາຊຽນຄັ້ງທີ 48 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນໃນວັນທີ 3 ສິງຫານີ້ວ່າ, ໄລຍະຜ່ານມາເຖິງວ່າອາຊຽນໄດ້ຮັບຜົນສຳເລັດຫຼາຍໆດ້ານກໍຕາມ, ແຕ່ອາຊຽນຕ້ອງໄດ້ເອົາໃຈໃສ່ຮ່ວມມືກັນຈັດຕັ້ງປະຕິບັດບາງແຜນງານທີ່ຍັງບໍ່ທັນສຳເລັດຕາມທີ່ກຳນົດໄວ້ໃນແຜນແມ່ບົດປະຊາຄົມເສດຖະກິດອາຊຽນ, ໂດຍສະເພາະການເຈລະຈາເປີດຂະແໜງການບໍລິການ, ການປັບປຸງສັນຍາດ້ານການຄ້າ, ບັນຫາສິ່ງກີດຂວາງ ແລະ ອື່ນໆ. ອາຊຽນຈະໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນວຽກທີ່ປະຕິບັດບໍ່ທັນສຳເລັດຕາມທີ່ກຳນົດໄວ້ໃນແຜນແມ່ບົດຂອງປະຊາຄົມອາຊຽນປີ 2015 ເພື່ອເຮັດແນວໃດໃຫ້ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມເປົ້າໝາຍທີ່ໄດ້ວາງໄວ້. ໂດຍສະເພາະຈະຕ້ອງສືບຕໍ່ສຸມໃສ່ການເຈລະຈາເປີດຂະແໜງການບໍລິການໃຫ້ຄົບຕາມຈຳນວນທີ່ໄດ້ກຳນົດໄວ້ຢູ່ໃນສັນຍາການຄ້າການບໍລິການຂອງອາຊຽນ. ພ້ອມກັນນັ້ນ ກໍຕ້ອງໄດ້ເລັ່ງປັບປຸງສັນຍາການຄ້າດ້ານການບໍລິການອາຊຽນໃຫ້ມີຄວາມສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ. ທ່ານ ທອງລຸນ ສີສຸລິດ ຍັງຍົກໃຫ້ເຫັນບາງບັນຫາທີ່ເປັນວຽກງານສຳຄັນຂອງອາຊຽນ ຈະຕ້ອງໄດ້ພ້ອມກັນສືບຕໍ່ເອົາໃຈໃສ່ ຄື ການສ້າງລະບົບພາຍໃນທີ່ບໍ່ອຳນວຍຄວາມສະດວກຕໍ່ການຄ້າ ແລະ ການລົງທຶນ ທີ່ຕ້ອງໄດ້ສືບຕໍ່ເພີ່ມທະວີປັບປຸງກົນໄກ ລວມທັງຂັ້ນຕອນຕ່າງໆ ເພື່ອສ້າງສິ່ງອຳນວຍຄວາມສະດວກໃຫ້ແກ່ນັກລົງທຶນ, ພ້ອມທັງເຮັດໃຫ້ອາຊຽນກາຍເປັນຈຸດໝາຍປາຍທາງຂອງການລົງທຶນ. ໂຄສົກລັດຖະບານຢັ້ງຢືນວ່າ ການສັ່ງຫ້າມສົ່ງອອກໄມ້ທີ່ບໍ່ແມ່ນຜະລິດຕະພັນສຳເລັດຮູບ ແລະ ເຄື່ອງປ່າຂອງດົງທີ່ບໍ່ຖືກຕ້ອງຕາມກົດໝາຍໄປຕ່າງປະເທດ ຕາມຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ທີ່ມີຜົນບັງຄັບໃຊ້ນັບແຕ່ວັນທີ 13 ພຶດສະພາເປັນຕົ້ນມາ ຈະບໍ່ສົ່ງຜົນກະທົບໃດໆຕໍ່ການພົວພັນ ແລະ ການຮ່ວມມືກັບປະເທດເພື່ອນບ້ານ, ເພາະເຂົາເຈົ້າຕ່າງມີຄວາມເຂົ້າໃຈຕໍ່ນະໂຍບາຍຂອງລັດຖະບານ ກໍຄືລະບຽບກົດໝາຍຂອງປະເທດເຮົາ. ທ່ານ ຈະເລີນ ເຢຍເປົາເຮີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ທັງເປັນໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ ການຫ້າມສົ່ງອອກໄມ້ທ່ອນທີ່ບໍ່ແມ່ນຜະລິດຕະພັນສຳເລັດຮູບໄປຕ່າງປະເທດ ເປັນບັນຫາທີ່ລະອຽດອ່ອນ, ເນື່ອງຈາກບາງກໍລະນີໄດ້ເຊັນສັນຍາຊື້ຂາຍກັບຕ່າງປະເທດໄວ້ແລ້ວ. ສະນັ້ນ, ການແກ້ໄຂຕ້ອງໄດ້ຜ່ານການປຶກສາຫາລືເພື່ອສ້າງຄວາມເຂົ້າໃຈລະຫວ່າງກັນ ກ່ຽວກັບນະໂຍບາຍ ແລະ ກົດໝາຍຕ່າງໆຂອງປະເທດທີ່ກ່ຽວຂ້ອງ. ອັນນີ້ມັນກໍເປັນບັນຫາລະອຽດອ່ອນ, ເປັນສັນຍາ ຄັນວ່າໄດ້ເຊັນກັບຕ່າງປະເທດແລ້ວ ມັນກໍຄັນຕາມກົດໝາຍ ແນ່ນອນເຂົາເຈົ້າກໍຂັດຂ້ອງ, ເຂົາກໍຊິສະເໜີມາ. ແຕ່ວ່າໃນເມື່ອມັນເປັນນະໂຍບາຍຂອງລັດຖະບານແລ້ວ, ບໍ່ວ່າປະເທດໃດ ເຂົາກໍຕ້ອງໄດ້ເຄົາລົບນຳ, ເປັນອັນນັ້ນແລ້ວ. ສະນັ້ນເລື່ອງໄມ້ນີ້ຄືເຊັ່ນດຽວກັນ, ຊິແມ່ນເພື່ອນມິດຂອງພວກເຮົາ ສາຍຈີນ, ສາຍຫວຽດນາມ, ປະເທດອາຊຽນ, ມຽນມາ, ລາຊະອານາຈັກໄທ ແລະ ປະເທດອື່ນໆ ເຊັ່ນດຽວກັນໝົດ. ມັນຂຶ້ນກັບນະໂຍບາຍຂອງລັດຖະບານ, ອັນໃດຄວນເອົາອອກໄດ້, ອັນໃດບໍ່ຄວນເອົາອອກໄດ້ ແລ້ວມັນເໝາະສົມກັບໄລຍະໃດເທົ່ານັ້ນ. ສະນັ້ນ ໂຕນີ້ຄິດວ່າບໍ່ເປັນອຸປະສັກອີ່ຫຍັງຫຼາຍເທົ່າໃດ, ເພາະວ່າຍັງຊິເປັນຜະລິດຕະພັນຂາຍຕໍ່ໃຫ້ພວກເພິ່ນຢູ່. ມີແຕ່ວ່າຜ່ານມາແມ່ນສົ່ງໄມ້ທ່ອນ, ຜ່ານມາແມ່ນສົ່ງໄມ້ເຄື່ອງສຳເລັດຮູບ, ຕໍ່ໄປລະໃຫ້ມັນເປັນຜະລິດຕະພັນໃໝ່ຈຶ່ງສົ່ງອອກ. ອັນນີ້ກໍຍັງຮັບປະກັນຜົນປະໂຫຍດຂອງພວກເພິ່ນເຫຼົ່ານັ້ນຢູ່. ທ່ານ ຈະເລີນ ເຢຍເປົາເຮີ ຍັງໄດ້ອະທິບາຍກ່ຽວກັບຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ແມ່ນໃຫ້ຍຸຕິການສົ່ງອອກໄມ້ທີ່ບໍ່ແມ່ນຜະລິດຕະພັນສຳເລັດຮູບທຸກຊະນິດ. ໃນນີ້ໄດ້ກວມເຖິງໄມ້ທີ່ໄດ້ເຊັນສັນຍາການຮ່ວມມືກັບຕ່າງປະເທດ ແລະ ໄມ້ທີ່ປະຊາຊົນປູກເອງຕາມໄຮ່ນາຮົ້ວສວນ. ແຕ່ຖ້າກໍລະນີຈະສົ່ງອອກໄດ້ ແມ່ນອະນຸຍາດໃຫ້ພຽງແຕ່ໄມ້ທີ່ແປຮູບແລ້ວເທົ່ານັ້ນ ເພື່ອເພີ່ມມູນຄ່າໃຫ້ການສົ່ງອອກ, ພ້ອມທັງຊຸກຍູ້ໃຫ້ຜະລິດຕະພັນສິນຄ້າທີ່ຜະລິດຈາກພາຍໃນມີຄວາມເຂັ້ມແຂງ. ໃນໂອກາດສະເຫຼີມສະຫຼອງການປະດັບຫຼຽນຄຳແຫ່ງຊາດໃຫ້ຫ້ອງວ່າການສູນກາງພັກຄົບຮອບ 60 ປີ ທີ່ຈັດຂຶ້ນຫວ່າງມໍ່ໆມານີ້, ທ່ານ ທອງສະຫວັດ ໄຂຄຳພິທູນ ພະນັກງານປະຕິວັດອາວຸໂສ, ອະດີດຫົວໜ້າຫ້ອງວ່າການສູນກາງພັກ ໄດ້ເລົ່າຄືນກ່ຽວກັບປະຫວັດຄວາມເປັນມາ, ລວມທັງຄວາມໝາຍຄວາມສຳຄັນຂອງຫ້ອງວ່າການສູນກາງພັກໃນສະໄໝຕໍ່ສູ້ກູ້ຊາດວ່າ, ໄລຍະ 60 ກວ່າປີຜ່ານມາ, ຫ້ອງວ່າການສູນກາງພັກໄດ້ເຄື່ອນໄຫວວຽກງານຮັບໃຊ້ໜ້າທີ່ການຂອງພັກໃນໄລຍະຕໍ່ສູ້ກູ້ຊາດອັນລະອິດລະອ້ຽວມາໂດຍຕະຫຼອດ, ມີທັງໄລຍະເຕີບໃຫຍ່ຂະຫຍາຍຕົວ ແລະ ໄລຍະປ່ຽນແປງ. ນັບແຕ່ການສ້າງຕັ້ງຫ້ອງວ່າການສູນກາງພັກໃນວັນທີ 24 ມີນາ 1955 ມາຮອດປີ 1975 ເຊິ່ງເປັນໄລຍະທຳອິດໃນການເຄື່ອນໄຫວປິດລັບຂອງພັກເຮົາ. ເວລານັ້ນເພິ່ນເອງແມ່ນພະນັກງານຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ສັງກັດຢູ່ໃນກຳລັງປະກອບອາວຸດທີ່ເຄື່ອນໄຫວຢູ່ເມືອງປາກແຊງ ແຂວງຫຼວງພະບາງ, ໂດຍໄດ້ຮັບການຕົກລົງເຫັນດີຈາກກະຊວງປ້ອງກັນປະເທດ ມອບໃຫ້ເພິ່ນຮັບຜິດຊອບເປັນເລຂານຸການສະເພາະຂອງທ່ານ ໄກສອນ ພົມວິຫານ. ເວລານັ້ນທ່ານເປັນລັດຖະມົນຕີກະຊວງປ້ອງກັນປະເທດ, ໂດຍໄດ້ຮັບການມອບໝາຍເຮັດວຽກສອງໜ້າທີ່ຄື ເປັນເລຂານຸການສະເພາະ ແລະ ເຮັດວຽກງານຄົ້ນຄວ້າຂອງພັກ, ພາຍຫຼັງກອງປະຊຸມໃຫຍ່ຄັ້ງທີ 1 ຂອງພັກໄດ້ຮັບການສ້າງຕັ້ງຂຶ້ນ. ຂ້າພະເຈົ້າກໍແມ່ນພະນັກງານຜູ້ໜຶ່ງໃນເມື່ອກ່ອນ ຢູ່ໃນກຳລັງປະກອບອາວຸດ ເຄື່ອນໄຫວຢູ່ເມືອງປາກແຊງ ແຂວງຫຼວງພະບາງ ແລະ ໄດ້ຮັບການຕົກລົງຈາກກະຊວງປ້ອງກັນປະເທດ ໃຫ້ມາຮັບຜິດຊອບເປັນເລຂາສະເພາະຂອງທ່ານລັດຖະມົນຕີ ໄກສອນ ພົມວິຫານ. ເວລານັ້ນເພິ່ນເປັນລັດຖະມົນຕີກະຊວງປ້ອງກັນປະເທດ. ຂ້າພະເຈົ້າກໍໄດ້ຮັບສອງໜ້າທີ່ໄປພ້ອມກັນ. ໜ້າທີ່ອັນໜຶ່ງເປັນເລຂານຸການສະເພາະ, ເລຂາທີສອງເພິ່ນມອບໃຫ້ວ່າເຈົ້າເຮັດວຽກງານຄົ້ນຄວ້າຂອງພັກ ພາຍຫຼັງຈາກກອງປະຊຸມໃຫຍ່ທີ່ພັກໄດ້ສ້າງຕັ້ງຂຶ້ນວັນທີ 22 ເດືອນ 3 55. ຂ້າພະເຈົ້າຮູ້ສຶກທັງດີໃຈ ແລະ ກໍທັງເຫັນກຽດອັນໜັກໜ່ວງຂອງຕົນວ່າຮັບໃຊ້ພັກໃນໜ້າທີ່ຄົ້ນຄວ້າ. ວັນທີ 22 ເດືອນ 3 55 ແມ່ນພັກເຮົາໄດ້ສ້າງຕັ້ງຂຶ້ນຈາກກອງປະຊຸມໃຫຍ່ຄັ້ງທີ 1. ທ່ານ ທອງສະຫວັດ ໄຂຄຳພິທູນ ພະນັກງານປະຕິວັດອາວຸໂສ, ອະດີດຫົວໜ້າຫ້ອງວ່າການສູນກາງພັກ ໃຫ້ຮູ້ຕື່ມອີກວ່າ, ໃນເວລານັ້ນ ພັກເຮົາໄດ້ມີຄວາມຮຽກຮ້ອງຕ້ອງການທີ່ຈຳເປັນຕ້ອງສ້າງຕັ້ງອົງການ ແລະ ພະນັກງານຊ່ວຍວຽກຄະນະຊີ້ນຳຂອງສູນກາງພັກ. ເວົ້າລວມແລ້ວ, ພັກເຮົາ ແລະ ຫ້ອງວ່າການສູນກາງພັກໃນໄລຍະນັ້ນ ແມ່ນຍັງເຄື່ອນໄຫວປິດລັບຢູ່. ດັ່ງນັ້ນຈຶ່ງໄດ້ຄົ້ນຄວ້າ ແລະ ພິຈາລະນາຮ່ວມກັນວ່າ ຈະເຮັດແນວໃດເພື່ອຮັບປະກັນຄວາມປອດໄພ ແລະ ຮັກສາຄວາມລັບໃຫ້ພັກເຮົາໄດ້ດີ, ເພື່ອສືບຕໍ່ຊີ້ນຳນຳພາວຽກງານການປະຕິວັດໃຫ້ຂະຫຍາຍຕົວ. ສະນັ້ນ, ຢູ່ໃນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ຈຶ່ງໄດ້ພິຈາລະນາ ແລະ ຕົກລົງເຫັນດີວ່າ ຕ້ອງໃສ່ຊື່ລະຫັດລັບຄື ກ24 ເພື່ອຮັກສາຄວາມລັບໃຫ້ພັກ, ແຕ່ເນື້ອແທ້ຂອງ ກ24 ແມ່ນຄະນະຄົ້ນຄວ້າຂອງຫ້ອງວ່າການສູນກາງພັກໃນເມື່ອກ່ອນ, ຊຶ່ງເປັນຫ້ອງວ່າການສູນກາງພັກໃນປັດຈຸບັນ. ມື້ວານນີ້ທີ່ທຳນຽບລັດຖະບານໄທ, ທ່ານ ສະເຫຼີມໄຊ ກົມມະສິດ ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນລາວເຂົ້າຢ້ຽມຄຳນັບພົນເອກ ປະຍຸດ ຈັນໂອຊາ ນາຍົກລັດຖະມົນຕີໄທ ໃນໂອກາດເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ ລະຫວ່າງວັນທີ 9 ຫາ 10 ສິງຫານີ້. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວຈາກທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ເຖິງພົນເອກ ປະຍຸດ ຈັນໂອຊາ ພ້ອມໄດ້ແຈ້ງຜົນໂດຍຫຍໍ້ກ່ຽວກັບການພົບປະສອງຝ່າຍກັບລັດຖະມົນຕີຕ່າງປະເທດໄທ ແລະ ຈະໃຫ້ການຮ່ວມມືຢ່າງໃກ້ຊິດກັບລັດຖະມົນຕີຕ່າງປະເທດໄທ ໃນການເອົາໃຈໃສ່ປະຕິບັດພາລະບົດບາດຂອງກະຊວງການຕ່າງປະເທດ ເພື່ອຊຸກຍູ້ຕິດຕາມບັນດາຂະແໜງການກ່ຽວຂ້ອງ ໃນການຈັດຕັ້ງປະຕິບັດບັນດາຂໍ້ຕົກລົງຂອງການນຳຂັ້ນສູງຂອງສອງປະເທດໃຫ້ປາກົດຜົນເປັນຈິງ, ເພື່ອສ້າງໃຫ້ການພົວພັນຮ່ວມມືລະຫວ່າງລາວ-ໄທ ສາມາດນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ພ້ອມນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ລັດຖະບານໄທ ທີ່ໃຫ້ການຮ່ວມມື ແລະ ຊ່ວຍເຫຼືອເປັນຢ່າງດີ ແກ່ການເປັນເຈົ້າພາບຈັດກອງປະຊຸມລັດຖະມົນຕີການຕ່າງປະເທດອາຊຽນຄັ້ງທີ 49 ແລະ ກອງປະຊຸມປິ່ນອ້ອມອື່ນໆ ທີ່ນະຄອນຫຼວງວຽງຈັນ. ຈາກນັ້ນ, ພົນເອກ ປະຍຸດ ຈັນໂອຊາ ໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງທ່ານ ທອງລຸນ ສີສຸລິດ ແລະ ສະແດງຄວາມຕ້ອນຮັບ ແລະ ຊົມເຊີຍຕໍ່ທ່ານ ສະເຫຼີມໄຊ ກົມມະສິດ ທີ່ໄດ້ນຳພາຄະນະຜູ້ແທນລາວໄປຢ້ຽມຢາມໄທໃນຄັ້ງນີ້ ເປັນການເສີມຂະຫຍາຍສາຍພົວພັນມິດຕະພາບ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດລາວ-ໄທ ໃຫ້ແໜ້ນແຟ້ນ ແລະ ກວ້າງຂວາງຍິ່ງໆຂຶ້ນ. ມື້ວານນີ້ເປັນມື້ທີສອງຂອງການດຳເນີນກອງປະຊຸມຄະນະປະສານງານສະມັດຊາລັດຖະສະພາລະຫວ່າງຊາດອາຊຽນຄັ້ງທີ 8 ທີ່ໂຮງແຮມຫຼວງພະບາງວິວ ເມືອງມໍລະດົກໂລກຫຼວງພະບາງ, ພາຍໃຕ້ການເປັນປະທານຂອງທ່ານ ເອກສະຫວ່າງ ວົງວິຈິດ ປະທານກຳມາທິການຕ່າງປະເທດສະພາແຫ່ງຊາດ. ກອງປະຊຸມໄດ້ດຳເນີນພາຍໃຕ້ຫົວຂໍ້ ສັດປ່າ ແລະ ການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການຄ້າສາກົນກ່ຽວກັບສັດປ່າ ແລະ ພັນພືດທີ່ໃກ້ຈະສູນພັນ. ການສົ່ງເສີມເພື່ອສະຫງວນ ແລະ ປົກປ້ອງ, ບົດຮຽນທີ່ດີ ແລະ ການຕອບໂຕ້ອາຊະຍາກຳສັດປ່າ. ກອງປະຊຸມໄດ້ແຕ່ງຕັ້ງເລຂາທິການກອງປະຊຸມຂອງຄະນະເຮັດວຽກ. ຈາກນັ້ນ, ຜູ້ຕາງໜ້າຈາກອົງການຟຣີແລນ ຊຶ່ງເປັນອົງການບໍ່ຂຶ້ນກັບລັດຖະບານ ໄດ້ລາຍງານກ່ຽວກັບຄູ່ຮ່ວມມືເພື່ອການຮ່ວມມືທາງດ້ານກົດໝາຍຂອງອາຊຽນ ໃນການຕໍ່ສູ້ກັບອາຊະຍາກຳສັດປ່າ, ສົນທິສັນຍາສາກົນ ແລະ ການອອກກົດໝາຍແຫ່ງຊາດ. ຕໍ່ມາ, ຜູ້ຕາງໜ້າກອງເລຂາອາຊຽນ ໄດ້ຂຶ້ນລາຍງານກ່ຽວກັບຄວາມຄືບໜ້າຂອງເຄືອຂ່າຍປາບປາມການຄ້າສັດປ່າ ແລະ ພັນພືດທີ່ຜິດກົດໝາຍໃນພາກພື້ນອາຊຽນ, ການພັດທະນາໂຄງຮ່າງການຈັດຕັ້ງ, ສິດ ແລະ ໜ້າທີ່ຂອງອົງການພາຍໃຕ້ວິໄສທັດໃໝ່ຂອງການຮ່ວມມືອາຊຽນໃນຂອບອາຫານ ແລະ ກະສິກຳປ່າໄມ້ຮອດປີ 2025. ພ້ອມນັ້ນ, ຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ ໄດ້ລາຍງານກ່ຽວກັບການປະຕິບັດວຽກງານໃນປະເທດຂອງຕົນ. ສຳລັບວັນທີ 9 ສິງຫາ, ກອງປະຊຸມໄດ້ດຳເນີນພາຍໃຕ້ຫົວຂໍ້ ເພີ່ມທະວີການຮ່ວມມືດ້ານລັດຖະສະພາ ເພື່ອສະໜັບສະໜູນແນວຄວາມຄິດລິເລີ່ມການເຊື່ອມຈອດອາຊຽນ, ລວມທັງການຮ່ວມມືທາງດ້ານກົດໝາຍເພື່ອຄຸ້ມຄອງແຮງງານເຄື່ອນຍ້າຍ ແລະ ຫົວຂໍ້ສັດປ່າ ແລະ ການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການຄ້າສາກົນກ່ຽວກັບສັດປ່າ ແລະ ພັນພືດທີ່ໃກ້ຈະສູນພັນ. ຈາກນັ້ນ, ຜູ້ຕາງໜ້າຈາກປະເທດສະມາຊິກອາຊຽນ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມສະມັດຊາລັດຖະສະພາລະຫວ່າງຊາດອາຊຽນ ຫຼື ໄອປາ ຄັ້ງທີ 36. ກອງປະຊຸມໄດ້ສຳເລັດລົງໃນຕອນບ່າຍມື້ວານນີ້. ສ່ວນຕອນເຊົ້າມື້ນີ້, ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມ ຈະໄດ້ໄປທ່ຽວຊົມອຸທິຍານນ້ຳຕົກຕາດກວາງຊີ ແລະ ສວນອະນຸລັກໝີດຳ ຢູ່ເມືອງມໍລະດົກໂລກຫຼວງພະບາງ. ອີງຕາມການລາຍງານຂອງເຈົ້າໜ້າທີ່ພາສີປະຈຳດ່ານສາກົນແດນສະຫວັນລາວບາວ ແຂວງສະຫວັນນະເຂດ ໃຫ້ຮູ້ວ່າ, ຕອນເຊົ້າວັນທີ 29 ເດືອນກໍລະກົດຜ່ານມາ, ເຈົ້າໜ້າທີ່ພາສີປະຈຳດ່ານສາກົນແດນສະຫວັນລາວບາວ ໄດ້ດຳເນີນການກວດກາລົດບັນທຸກສິນຄ້າປະເພດຜະລິດຕະພັນໄມ້ຂອງບໍລິສັດສຸລິຍະພາໄຊ ທີ່ຈະສົ່ງໄປເຂົ້າຮ່ວມງານວາງສະແດງຢູ່ຕະຫຼາດນັດສາກົນການຄ້າ, ການລົງທຶນ ແລະ ການທ່ອງທ່ຽວ ຕາມແລວເສດຖະກິດຕາເວັນອອກຕາເວັນຕົກປະຈຳປີ 2016 ທີ່ຈະຈັດຂຶ້ນຢູ່ນະຄອນດານັງ ປະເທດຫວຽດນາມ ຕາມຂໍ້ຕົກລົງຂອງເຈົ້າແຂວງສະຫວັນນະເຂດ ເລກທີ 1058 ລົງວັນທີ 26 ກໍລະກົດ 2016. ຜ່ານການກວດກາຕົວຈິງຂອງເຈົ້າໜ້າທີ່ພົບວ່າ ເອກະສານການສົ່ງອອກໄມ້ແມ່ນຖືກຕ້ອງຕາມການອະນຸຍາດ, ແຕ່ຜ່ານການກວດກາດ້ວຍວິທີສະແກນ ແລະ ຂົນໄມ້ລົງມາຈາກລົດໝາຍເລກທະບຽນ ບກ 1263 ຈຳປາສັກ ຂອງບໍລິສັດສຸລິຍະພາໄຊ ພົບເຫັນໄມ້ຜິດກົດໝາຍທີ່ຊຸກເຊື່ອງຢູ່ໃນລົດດັ່ງກ່າວ, ໂດຍສະເພາະໄມ້ຕີຕັບ, ປູດໄມ້, ໄມ້ບານປະຕູ ແລະ ໄມ້ອື່ນໆຫຼາຍລາຍການ ທີ່ເຫຼືອຈາກລາຍການສິນຄ້າຈະນຳໄປວາງສະແດງ. ຕໍ່ເຫດການທີ່ເກີດຂຶ້ນ, ເຈົ້າໜ້າທີ່ພາສີປະຈຳດ່ານສາກົນແດນສະຫວັນລາວບາວ ຈຶ່ງໄດ້ສະເໜີໃຫ້ອົງການປົກຄອງແຂວງຮັບຮູ້, ໂດຍມີພະແນກກວດກາລັດ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງເຂົ້າຮ່ວມສັງເກດການ, ພ້ອມທັງໄດ້ກັກຕົວຜູ້ກະທຳຜິດໄວ້ສອບສວນໃນເບື້ອງຕົ້ນ. ສ່ວນໄມ້ຜິດກົດໝາຍທີ່ຍຶດໄດ້ໃນຄັ້ງນີ້ ມີບໍລິມາດຫຼາຍກວ່າ 9 ແມັດກ້ອນ. ນອກນັ້ນ, ຍັງມີໄມ້ທີ່ເຫຼືອຈາກເອກະສານອະນຸຍາດປະກອບມີໂຖດອກໄມ້ທີ່ເຮັດຈາກໄມ້ສາທອນ ແລະ ໄມ້ແຕ້ຄາຈຳນວນສາມຄູ່, ນ້ຳໜັກ 396 ກຣາມ ແລະ ມີປະເພດໄມ້ຕັບ, ລວມທັງໄມ້ແປຮູບຈຳນວນໜຶ່ງ, ເຊິ່ງໄດ້ຍຶດໄວ້ເປັນຂອງກາງເພື່ອດຳເນີນຄະດີຕາມລະບຽບກົດໝາຍ. ຈາກເຫດການນີ້ຢັ້ງຢືນໃຫ້ເຫັນວ່າ ຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ລົງວັນທີ 13 ພຶດສະພາ 2016 ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການກວດກາ ແລະ ຄຸ້ມຄອງການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້ ພວມໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳໃນຂອບເຂດທົ່ວປະເທດ, ໂດຍສະເພາະຢູ່ແຂວງສະຫວັນນະເຂດ. ພ້ອມດຽວກັນນີ້, ໃນວັນທີ 2 ສິງຫານີ້, ເຈົ້າໜ້າທີ່ດ່ານພາສີສາກົນແດນສະຫວັນລາວບາວ ຍັງໄດ້ຍຶດໄມ້ຂະຍຸງຈຳນວນ 34 ທ່ອນ, ນ້ຳໜັກ 450 ກິໂລກຣາມ ທີ່ຊຸກເຊື່ອງມານຳລົດເມໝາຍເລກທະບຽນ ບກ 8929 ກຳແພງນະຄອນ ທີ່ຈະສົ່ງອອກໄປຕ່າງປະເທດແບບຜິດກົດໝາຍໄດ້ຕື່ມອີກ. ແຂວງຈຳປາສັກກຽມຫຼາຍກິດຈະກຳເພື່ອສ້າງຂະບວນການຄຳນັບຮັບຕ້ອນວັນປະກາດໃຊ້ລັດຖະທຳມະນູນວັນທີ 15 ສິງຫາ ຄົບຮອບ 25 ປີ, ແນໃສ່ເຮັດໃຫ້ການສະເຫຼີມສະຫຼອງວັນສຳຄັນນີ້ມີບັນຍາກາດຟົດຟື້ນ, ພ້ອມທັງຊຸກຍູ້ສົ່ງເສີມໃຫ້ປະຊາຊົນມີຄວາມຮັບຮູ້ເຂົ້າໃຈກ່ຽວກັບລັດຖະທຳມະນູນ ກໍຄືລະບຽບກົດໝາຍຫຼາຍຂຶ້ນ. ທ່ານ ບຸນເລີດ ວໍລະຈິດ ຫົວໜ້າພະແນກຍຸຕິທຳແຂວງຈຳປາສັກໃຫ້ຮູ້ວ່າ, ກິດຈະກຳຕ່າງໆທີ່ຈະຈັດຂຶ້ນໃນໂອກາດວັນປະກາດໃຊ້ລັດຖະທຳມະນູນວັນທີ 15 ສິງຫາ ຄົບຮອບ 25 ປີ ໄດ້ເນັ້ນໃສ່ການເຜີຍແຜ່, ຈັດປາຖະກະຖາກ່ຽວກັບຄວາມໝາຍຄວາມສຳຄັນຂອງວັນສຳຄັນນີ້ ໃຫ້ພາກສ່ວນຕ່າງໆອ້ອມຂ້າງແຂວງ, ນັບແຕ່ວັນທີ 11 ຫາວັນທີ 15 ສິງຫານີ້ ຕິດພັນກັບການສ້າງຂະບວນການແຂ່ງຂັນກິລາ ເພື່ອເຮັດໃຫ້ການສະເຫຼີມສະຫຼອງວັນລັດຖະທຳມະນູນປີນີ້ມີຂະບວນຟົດຟື້ນໃນທົ່ວສັງຄົມ. ແຕ່ລະປີນີ້ແມ່ນພວກເຮົາກໍໄດ້ເອົາໃຈໃສ່ຜັດປ່ຽນກັນເປັນເຈົ້າພາບ. ສຳລັບປີນີ້ນີ້ແມ່ນສານເຂດ 1 ເປັນເຈົ້າພາບ, ແຕ່ຂະບວນກິລານີ້ກໍມີສອງປະເພດ, ປະເພດໜຶ່ງນີ້ແມ່ນເຕະບານຟຸດຊໍ, ປະເພດສອງນີ້ແມ່ນວ່າມີປະເພດເປຕັງ, ເປຕັງນີ້ກໍມີທີມຂອງການນຳ ແລ້ວກໍທີມຂອງຊາວໜຸ່ມ. ຊາຍ, ຊາວໜຸ່ມຍິງ. ແຕ່ໃນຂົງເຂດພວກເຮົານີ້ກໍຊິມີຢູ່ເກົ້າຂະແໜງການທີ່ເຂົ້າຮ່ວມການແຂ່ງຂັນກຽມໃສ່ວັນລັດຖະທຳມະນູນ, ເຊິ່ງພວກເຮົາຈະຈັດຂຶ້ນນັບແຕ່ວັນທີ 11 ຫາວັນທີ 15 ນີ້ ເປັນຂະບວນການຕ້ອນຮັບນີ້ຢ່າງເປັນທາງການ. ໃນໂອກາດວັນປະກາດໃຊ້ລັດຖະທຳມະນູນວັນທີ 15 ສິງຫາ ໝູນວຽນມາບັນຈົບຄົບຮອບ 25 ປີ, ຫົວໜ້າພະແນກຍຸຕິທຳແຂວງຈຳປາສັກ ຮຽກຮ້ອງເຖິງປະຊາຊົນລາວບັນດາເຜົ່າ, ໂດຍສະເພາະຊາວແຂວງຈຳປາສັກ, ຈົ່ງເພີ່ມທະວີຄວາມເປັນເຈົ້າການ, ເອົາໃຈໃສ່ຈັດຕັ້ງປະຕິບັດລັດຖະທຳມະນູນ, ກໍຄືລະບຽບກົດໝາຍເຂົ້າໃນການດຳເນີນຊີວິດປະຈຳວັນ, ເພື່ອສ້າງໃຫ້ລັດເຮົາເປັນລັດແຫ່ງກົດໝາຍ, ພ້ອມທັງເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍມີຜົນສັກສິດ ແລະ ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ວັນທີ 13 ສິງຫານີ້, ວິທະຍຸກະຈາຍສຽງແຫ່ງຊາດລາວ ຫຼື ວສລ ຈະມີອາຍຸຄົບຮອບ 56 ປີ. ຕະຫຼອດ 56 ປີຜ່ານມາ, ຍ້ອນການເອົາໃຈໃສ່ຊີ້ນຳນຳພາຢ່າງໃກ້ຊິດຈາກພັກ ແລະ ລັດຖະບານ, ຍ້ອນກຳລັງແຮງໃຈ ແລະ ການມີສ່ວນຮ່ວມຈາກທ່ານຜູ້ຟັງໃນທົ່ວປະເທດ, ຈຶ່ງເຮັດໃຫ້ວິທະຍຸກະຈາຍສຽງແຫ່ງຊາດລາວນັບມື້ນັບເຕີບໃຫຍ່ ໃນການເຮັດໜ້າທີ່ໃຫ້ຂໍ້ມູນຂ່າວສານທີ່ຖືກຕ້ອງ, ວ່ອງໄວກວ່າສື່ອື່ນ, ໃຫ້ສາລະຄວາມຮູ້ທີ່ເປັນປະໂຫຍດ ແລະ ໃຫ້ຄວາມບັນເທີງທີ່ຫຼາກຫຼາຍຮູບແບບ. ໃນໂອກາດທີ່ໃກ້ຈະເຖິງວັນເກີດຄົບຮອບ 56 ປີ, ມວນຊົນທົ່ວໄປໄດ້ສະແດງຄຳເຫັນຕໍ່ວິທະຍຸກະຈາຍສຽງແຫ່ງຊາດລາວວ່າ, ວິທະຍຸກະຈາຍສຽງກໍເປັນປາກກະບອກສຽງອັນໜຶ່ງທີ່ມີບົດບາດສຳຄັນອັນໜຶ່ງໃນຖານະສື່ມວນຊົນລາວໃນປັດຈຸບັນ, ເພາະວ່າວິທະຍຸກະຈາຍສຽງການລົງທຶນນ້ອຍ, ແຕ່ປະສິດທິຜົນກໍດີ, ການຜະລິດລາຍການກໍກະທັດຮັດ, ວ່ອງໄວ ແລະ ເຂົ້າເຖິງເປົ້າໝາຍ, ເຊິ່ງປະຊາຊົນບັນດາເຜົ່າ ໂດຍສະເພາະຢູ່ເຂດຫ່າງໄກສອກຫຼີກ ກໍມີຄວາມນິຍົມຊົມຊອບ, ຍ້ອນວ່າລາຄາຂອງເຄື່ອງຮັບຟັງວິທະຍຸກໍຖືກ, ຖືໄປນຳກໍງ່າຍ, ສາມາດຟັງໄດ້ທຸກບ່ອນທຸກທີ່ທີ່ຄື້ນວິທະຍຸໄປເຖິງ, ເດີນທາງຟັງໄປນຳ, ເຮັດວຽກໄປພ້ອມ, ສາມາດຜ່ອນຄາຍອາລົມ ແລະ ຜ່ອນຄາຍຄວາມອິດເມື່ອຍ, ພ້ອມທັງໄດ້ຮັບຮູ້ຂໍ້ມູນຂ່າວສານ, ສາລະ ແລະ ການບັນເທີງໄປພ້ອມ. ໄປຄຽງຄູ່ກັບການພັດທະນາ, ການຂະຫຍາຍຕົວຂອງເຕັກໂນໂລຊີໃໝ່, ໂດຍສະເພາະທາງດ້ານຂໍ້ມູນຂ່າວສານນີ້ ຖືວ່າມັນມີການຂະຫຍາຍຕົວຢ່າງກະໂດດຂັ້ນເນາະ, ວ່ອງໄວຫຼາຍດຽວນີ້. ແຕ່ວ່າໄປພ້ອມກັນນັ້ນ ກະວິທະຍຸກະຍັງສືບຕໍ່ເຮັດໜ້າທີ່ຮັບໃຊ້ປະຊາຊົນໄດ້ດີຕະຫຼອດມາ. ເປັນເວທີສົນທະນາແລກປ່ຽນບົດຮຽນທີ່ເປັນປະໂຫຍດລະຫວ່າງສູນກາງ ແລະ ທ້ອງຖິ່ນ ໄດ້ເຮັດໃຫ້ປະຊາຊົນບັນດາເຜົ່າມີຄວາມນິຍົມຊົມຊອບສູງ. ປະຊາຊົນບັນດາເຜົ່າກໍມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດຢ່າງໜັກແໜ້ນ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ພະນັກງານສະມາຊິກພັກ ແລະ ພະນັກງານວິຊາການຂົງເຂດຕຸລາການແຂວງອຸດົມໄຊ ໄດ້ເຊື່ອມຊຶມປະຫວັດມູນເຊື້ອຂອງສານປະຊາຊົນ ໃນໂອກາດວັນສ້າງຕັ້ງສານປະຊາຊົນຄົບຮອບ 34 ປີ. ພິທີຈັດຂຶ້ນໃນວັນທີ 5 ສິງຫານີ້ ຢູ່ສານປະຊາຊົນເຂດ 1 ແຂວງອຸດົມໄຊ. ໃຫ້ກຽດປາຖະກະຖາມູນເຊື້ອດັ່ງກ່າວ ໂດຍທ່ານນາງ ຈັນສຸກ ຝັນດີສະຫວັດ ປະທານສານປະຊາຊົນພາກເໜືອ. ໂອກາດດັ່ງກ່າວ, ທ່ານກໍໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງສານປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃນແຕ່ລະໄລຍະ. ໂອກາດດຽວກັນນີ້ກໍໄດ້ເນັ້ນໃຫ້ສະມາຊິກພັກ, ພະນັກງານສານປະຊາຊົນພາຍໃນແຂວງອຸດົມໄຊ ເອົາໃຈໃສ່ປະຕິບັດຄາດໝາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນ, ແນໃສ່ຍົກສູງທາງດ້ານການເມືອງແນວຄິດໃຫ້ສູງກວ່າເກົ່າ, ເອົາໃຈໃສ່ຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະໃຫ້ແກ່ຜູ້ພິພາກສາ, ພະນັກງານຂອງສານໃຫ້ເປັນປົກກະຕິ, ພ້ອມກັນເປັນເຈົ້າການ ແລະ ມີຄວາມຮັບຜິດຊອບສູງໃນການພິຈາລະນາຄະດີໃຫ້ມີຄວາມຖືກຕ້ອງ ແລະ ເປັນທຳ, ຮັບປະກັນຄວາມໂປ່ງໃສ ແລະ ວ່ອງໄວ, ພ້ອມກັນສືບຕໍ່ເປັນເຈົ້າການໃນການຄົ້ນຄວ້າພິຈາລະນາຄະດີໃຫ້ມີປະສິດທິພາບສູງກວ່າເກົ່າ. ໃນພິທີພາຍຫຼັງຫວນຄືນມູນເຊື້ອວັນສ້າງຕັ້ງສານປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 34 ປີແລ້ວ, ກໍໄດ້ມີການແລກປ່ຽນຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານຂອງສານ ເພື່ອແນໃສ່ປັບປຸງແກ້ໄຂວຽກງານບາງດ້ານທີ່ຍັງຄົງຄ້າງໃຫ້ດີຂຶ້ນກວ່າເກົ່າຕື່ມອີກ. ໃຫ້ກຽດເຂົ້າຮ່ວມຮັບຟັງໂດຍມີທ່ານ ໝໍ ຊົງ ກຳມະການພັກແຂວງ, ປະທານສານປະຊາຊົນແຂວງອຸດົມໄຊ, ມີປະທານຄະນະສານ ພ້ອມດ້ວຍສະມາຊິກພັກ, ພະນັກງານສານປະຊາຊົນພາກເໜືອ, ສານປະຊາຊົນແຂວງ, ສານປະຊາຊົນເຂດ 1 ແລະ ເຂດ 2 ເຂົ້າຮ່ວມ. ສຸໄພລິນ ອິນພູວຽງ ລາຍງານຈາກວິທະຍຸແຂວງອຸດົມໄຊ. ມາຮອດເດືອນສິງຫານີ້, ທະນາຄານການຄ້າຕ່າງປະເທດລາວມະຫາຊົນສາຂາແຂວງເຊກອງ ມີຍອດເງິນຝາກ 136 ຕື້ກວ່າກີບ, ທຽບໃສ່ປີຜ່ານມາ ປະຕິບັດໄດ້ 80 ກວ່າສ່ວນຮ້ອຍ. ທ່ານ ເລັດສະໝອນ ໄຊບົວເງິນ ວ່າການຫົວໜ້າທະນາຄານການຄ້າຕ່າງປະເທດລາວສາຂາແຂວງເຊກອງ ເວົ້າວ່າ ຜົນການດຳເນີນທຸລະກິດຂອງທະນາຄານການຄ້າຕ່າງປະເທດລາວສາຂາແຂວງເຊກອງ ມາຮອດເດືອນກໍລະກົດ 2016 ນີ້ ມີຍອດເງິນຝາກທັງໝົດ 136 ຕື້ກວ່າກີບ, ທຽບໃສ່ແຜນການປີ 2016 ປະຕິບັດໄດ້ 85 ກວ່າສ່ວນຮ້ອຍ, ຂະນະທີ່ຍອດຊັບສິນໜີ້ສິນມີຈຳນວນ 201 ຕື້ກວ່າກີບ. ວ່າການຫົວໜ້າທະນາຄານການຄ້າຕ່າງປະເທດລາວ ສາຂາແຂວງເຊກອງ ເວົ້າອີກວ່າ, ຄຽງຄູ່ກັບການລະດົມລູກຄ້າໃຫ້ມາໃຊ້ບໍລິການຢູ່ທະນາຄານການຄ້າຕ່າງປະເທດລາວ ດ້ວຍການເປີດບັນຊີເງິນຝາກແລ້ວ, ທາງທະນາຄານຍັງໄດ້ສະໜອງເງິນກູ້ໃຫ້ແກ່ພື້ນຖານເສດຖະກິດ ກໍຄືຫົວໜ່ວຍທຸລະກິດ ແລະ ຜູ້ປະກອບການຕ່າງໆພາຍໃນແຂວງໄດ້ທັງໝົດ 184 ຕື້ກວ່າກີບ, ທຽບໃສ່ແຜນການປີ 2016 ປະຕິບັດໄດ້ 130 ກວ່າສ່ວນຮ້ອຍ. ຈາກການດຳເນີນທຸລະກິດດ້ວຍການປ່ອຍເງິນກູ້ ສາມາດສ້າງລາຍຮັບໄດ້ທັງໝົດ 35 ຕື້ກວ່າກີບ, ທຽບໃສ່ແຜນການປີປະຕິບັດໄດ້ 125 ກວ່າສ່ວນຮ້ອຍ. ພ້ອມນີ້ ການດຳເນີນທຸລະກິດໄດ້ສືບຕໍ່ ແລະ ມີຜົນກຳໄລເປັນປີທີ 4 ຕິດຕໍ່ກັນ, ຄືມາຮອດວັນທີ 31 ເດືອນກໍລະກົດ 2016 ທະນາຄານການຄ້າຕ່າງປະເທດລາວ ສາຂາແຂວງເຊກອງ ມີກຳໄລຢູ່ 2 ຕື້ກວ່າກີບ, ທຽບໃສ່ແຜນການປີປະຕິບັດໄດ້ 291 ກວ່າສ່ວນຮ້ອຍ. ຂະນະດຽວກັນ, ທະນາຄານການຄ້າຕ່າງປະເທດລາວ ກໍມີລາຍຈ່າຍທັງໝົດ 32 ຕື້ກວ່າກີບ, ທຽບໃສ່ແຜນການຈ່າຍຂອງປີປະຕິບັດໄດ້ 119 ກວ່າສ່ວນຮ້ອຍ. ນອກຈາກການໃຫ້ບໍລິການເງິນກູ້ ແລະ ບໍລິການເງິນຝາກແລ້ວ, ທະນາຄານການຄ້າຕ່າງປະເທດລາວ ສາຂາແຂວງເຊກອງ ຍັງໄດ້ອຳນວຍຄວາມສະດວກ ດ້ວຍການເປີດບໍລິການໃຫ້ລູກຄ້ານຳໃຊ້ບັດ ATM ກົດເງິນຈາກຕູ້ ແທນການໄປຖອນເງິນສົດຈາກທະນາຄານ ມີຈຳນວນ 7,300 ກວ່າບັດ, ມີສະມາຊິກນຳໃຊ້ບັດວີຊາເຄຣດິດ 43 ບັດ, ບັດວີຊາເດບິດ 25 ບັດ, ບັດ JCB ຄລາສສິກ 17 ບັດ, ມີຜູ້ນຳໃຊ້ SMS ແບັງຄິງ ໃນການຮັບຂໍ້ມູນການເຄື່ອນໄຫວບັນຊີຜ່ານຈໍມືຖື ຈຳນວນ 553 ລາຍການ, ສະມາຊິກນຳໃຊ້ອິນເຕີເນັດແບັງຄິງ ຈຳນວນ 41 ລາຍລູກຄ້າ, ຕິດຕັ້ງເຄື່ອງຮູດບັດໃຫ້ແກ່ຫ້າງຮ້ານ, ສະຖານທີ່ບໍລິການໄດ້ຈຳນວນຫ້າເຄື່ອງ ແລະ ມີສະມາຊິກນຳໃຊ້ບໍລິການດ້ານທະນາຄານຜ່ານມືຖື B7 ຈຳນວນ 543 ລາຍການ. ວິລະກອນ ຄຳວິໄລ ນັກຂ່າວວິທະຍຸກະຈາຍສຽງແຂວງເຊກອງ ລາຍງານ. ຕໍ່ໄປເຊີນທ່ານຟັງລາຍງານຂ່າວອາກາດປະຈຳວັນ. ບໍລິເວນຄວາມກົດດັນອາກາດຕ່ຳມີກຳລັງປານກາງ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງມື້ນີ້ເຖິງເວລາ 7 ໂມງຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນສ່ວນຫຼາຍ ແລະ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 32 ຫາ 34 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກກະຈາຍ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 25 ຫາ 27 ອົງສາ ແລະ ສູງສຸດ 32 ຫາ 34 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນຕື່ມອີກ. ອຸນຫະພູມຕ່ຳສຸດ 25 ຫາ 27 ອົງສາ ແລະ ສູງສຸດ 32 ຫາ 34 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 25 ຫາ 27 ອົງສາ. ພາກໃຕ້ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 25 ຫາ 27 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ຍັງຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ. ອຸນຫະພູມຕ່ຳສຸດ 14 ຫາ 16 ອົງສາ ແລະ ສູງສຸດ 23 ຫາ 25 ອົງສາ. ສົມສະໜຸກ ວັນລາຄາລັກ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ປະເທດລາວເຮົາເປັນປະເທດທີ່ມີວັດທະນະທຳ, ຮີດຄອງປະເພນີອັນສວຍສົດງົດງາມ, ມີຈິດໃຈອົບເອື້ອອາລີ, ມີຄວາມສາມັກຄີຮັກແພງຊ່ວຍເຫຼືອຊຶ່ງກັນແລະກັນ. ຈົ່ງພ້ອມກັນອະນຸລັກຮັກສາໄວ້ ເພື່ອເປັນມໍລະດົກໃຫ້ກັບລູກຫຼານສືບຕໍ່ກັນໄປ. ໃນໂອກາດທີ່ປະເທດລາວເຮົາໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29, ປະຊາຊົນລາວບັນດາເຜົ່າ ຈົ່ງໃຫ້ການຕ້ອນຮັບແຂກບ້ານແຂກເມືອງດ້ວຍຮອຍຍິ້ມທີ່ປະທັບໃຈ, ມີຄວາມອົບອຸ່ນ ແລະ ຄວາມມີໄມຕີຈິດອັນສະໜິດສະໜົມ ເພື່ອສ້າງຄວາມຊົງຈຳໃຫ້ກັບແຂກບ້ານແຂກເມືອງຢ່າງຍາວນານ. ຂະ ະນະນີ້ທ່ານພວມຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ສຳນັກຂ່າວຊິນຫົວຂອງທາງການຈີນລາຍງານວ່າ, ຮົງກົງຂອງຈີນຄາດຄະເນວ່າຈະສາມາດສະຫຼຸບການເຈລະຈາເຂດການຄ້າເສລີກັບອາຊຽນໃຫ້ສຳເລັດພາຍໃນທ້າຍປີນີ້. ທ່ານ ກຳເລິງ ເລຂາທິການເພື່ອການພັດທະນາເສດຖະກິດ ແລະ ການຄ້າຮົງກົງຂອງຈີນກ່າວວ່າ, ປັດຈຸບັນ ອາຊຽນ ແລະ ຮົງກົງໄດ້ຕົກລົງເຫັນດີຮ່ວມກັນໃນຫຼາຍດ້ານ ກ່ຽວກັບຂໍ້ຕົກລົງການຄ້າເສລີ, ເພາະສອງຝ່າຍເຊື່ອໝັ້ນວ່າ ສັນຍາສະບັບນີ້ຈະຊ່ວຍສ້າງຄວາມເຂັ້ມແຂງ ແລະ ເພີ່ມທະວີສາຍພົວພັນດ້ານເສດຖະກິດໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສິ່ງສຳຄັນ ຍັງຈະຊ່ວຍສ້າງໂອກາດທາງທຸລະກິດ ແລະ ກະຕຸ້ນເສດຖະກິດໃນພາກພື້ນໃຫ້ຂະຫຍາຍຕົວຕື່ມອີກ. ປັດຈຸບັນ, ມູນຄ່າການຄ້າລະຫວ່າງຮົງກົງຂອງຈີນ ແລະ ອາຊຽນບັນລຸ 90 ຕື້ໂດລາສະຫະລັດ ຫຼື ປະມານ 726,400 ຕື້ກີບ. ໃນນີ້, ການລົງທຶນໂດຍກົງຂອງຮົງກົງໄປຍັງອາຊຽນມີຈຳນວນ 3 ຕື້ໂດລາສະຫະລັດ ຫຼື ປະມານ 24,200 ຕື້ກີບ. ຕາມຂ່າວຕ່າງປະເທດ, ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບມາເລເຊຍໃຫ້ຮູ້ວ່າ, ມາເລເຊຍອາດຈະປະເຊີນກັບການກໍ່ການຮ້າຍຂອງກຸ່ມລັດອິດສະລາມ ຫຼື IS ທີ່ວາງແຜນການໂຈມຕີມາເລເຊຍອີກຄັ້ງໜຶ່ງ. ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບມາເລເຊຍໃຫ້ຮູ້ຕື່ມວ່າ, ສຳນັກງານອົບພະຍົບໄດ້ຍົກເລີກໜັງສືຜ່ານແດນຊາວມາເລເຊຍ 68 ຄົນ ທີ່ເຂົ້າຮ່ວມປະຕິບັດການກໍ່ການຮ້າຍກັບກຸ່ມ IS ຢູ່ນອກປະເທດ, ແຕ່ຖ້າກຸ່ມຄົນເຫຼົ່ານີ້ກັບຄືນປະເທດເມື່ອໃດ ຈະຖືກລົງໂທດຢ່າງໜັກ. ຂ່າວສານຫວຽດນາມລາຍງານໂດຍອ້າງຂໍ້ມູນຕາມຄຳກ່າວຂອງທ່ານ ຫງວຽນ ຊວນຟຸກ ນາຍົກລັດຖະມົນຕີຫວຽດນາມວ່າ, ລັດຖະບານຈະອອກນະໂຍບາຍເພີ່ມຕື່ມໂດຍນຳໃຊ້ງົບປະມານຈຳນວນ 200 ຕື້ດົງ ຫຼື ປະມານ 70 ຕື້ກີບ ເພື່ອສະໜັບສະໜູນການລົງທຶນເຂົ້າໃສ່ຂະແໜງການທ່ອງທ່ຽວຂອງປະເທດ, ຈະເລີ່ມຈັດຕັ້ງປະຕິບັດໃນວັນທີ 1 ມັງກອນປີໜ້າ. ນະໂຍບາຍນີ້ຍັງໄດ້ອະນຸຍາດໃຫ້ສ້າງຕັ້ງກອງທຶນສຳລັບພັດທະນາການທ່ອງທ່ຽວ, ຕິດພັນກັບການສະໜັບສະໜູນກິດຈະກຳເພື່ອສົ່ງເສີມຜະລິດຕະພັນ ແລະ ການພັດທະນາຊັບພະຍາກອນມະນຸດໃນຂົງເຂດການທ່ອງທ່ຽວໃຫ້ມີຄວາມສາມາດແຂ່ງຂັນດ້ານການບໍລິການສູງຂຶ້ນ. ແນໃສ່ຕອບສະໜອງຈຳນວນນັກທ່ອງທ່ຽວຕ່າງປະເທດທີ່ຈະເຂົ້າໄປທ່ຽວຫວຽດນາມຈຳນວນ 5,500,000 ຄົນພາຍໃນປີນີ້. ທ່ານຜູ້ຟັງທີ່ເຄົາລົບ, ກ່ອນຈະຈົບລາຍການຂ່າວພາກນີ້, ພວກເຮົາຈະສະຫຼຸບຫົວຂໍ້ຂ່າວທີ່ທ່ານຟັງຜ່ານໄປແລ້ວນັ້ນຄືນອີກເທື່ອໜຶ່ງດັ່ງນີ້. ອາຊຽນຈະພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດຫຼາຍວຽກງານທີ່ສຳຄັນ. ການຫ້າມສົ່ງອອກໄມ້ທີ່ບໍ່ແມ່ນຜະລິດຕະພັນສຳເລັດຮູບ ແລະ ເຄື່ອງປ່າຂອງດົງໄປຕ່າງປະເທດ ຕາມຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ຈະບໍ່ມີຜົນກະທົບໃດໆຕໍ່ການພົວພັນຮ່ວມມືກັບປະເທດເພື່ອນບ້ານ. ແຂວງຈຳປາສັກກຽມຫຼາຍກິດຈະກຳເພື່ອສ້າງຂະບວນການຕ້ອນຮັບວັນປະກາດໃຊ້ລັດຖະທຳມະນູນວັນທີ 15 ສິງຫາ. ລັດຖະບານຫວຽດນາມຈະອອກນະໂຍບາຍເພີ່ມຕື່ມເພື່ອສະໜັບສະໜູນການລົງທຶນເຂົ້າໃສ່ຂະແໜງທ່ອງທ່ຽວ. ຮົງກົງຂອງຈີນຄາດຄະເນວ່າຈະສາມາດສະຫຼຸບການເຈລະຈາການຄ້າເສລີກັບອາຊຽນໃຫ້ສຳເລັດໃນທ້າຍປີນີ້. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ຂ່າວພາກນີ້ໝົດພຽງເທົ່ານີ້. ອຳໄພວັນ ວົງອຳທອນ ແລະ ກະຕ່າຍ ມາກໂນຊາ ອ່ານ.